ຝົນຍ້ອຍ ພື້ນດົວປຽກໄປຊີ້ກໍຈຸຟືນຈຸໄຟຍາກແດ່ແຫຼະ ອັນນີ້ພີ່ນ້ອງເອີຍເນາະ. ໂອ້ຍ ເປັນຕາເມື່ອຍນຳລາວຢູ່ພີ່ນ້ອງເອີຍເນາະ ມາກໍບໍ່ໄດ້ພັກບໍ່ໄດ້ຜ່ອນ ເລີກວຽກເລີກງານມາກໍຍາວວຽກບ້ານອີກຕໍ່ພີ່ນ້ອງເອີຍເນາະ. ໂອ້ ແມ່ນນ້ອງເພິ່ນຢູ່ບໍ່ ຂີດກັບຟືນກັບໄຟຊວດໆຢູ່ທາງໃນພຸ້ນເນາະ? ແມ່ນຢູ່ເນາະ? ໂອ້ຍ ບໍ່ແມ່ນບໍ່? ເອີ ເຮັດຈັ່ງໃດເນາະ? ເນາະ ມື້ນີ້ກໍມາຫານ້ອງເພິ່ນອີກຄືເກົ່າຕອນຄ່ຳໆ ພີ່ນ້ອງເອີຍເນາະ. ມື້ລະເທື່ອເດີ ບ່າວຈັນຊິຂໍເຂົ້າມາຫາ. ໂດຍ ສະບາຍດີ ສະບາຍດີເນາະ. ໂອ້ຍ ລັກມາຕອນໃດອັນນີ້ເນາະ? ມາແຕ່ເຮັດວຽກນີ້ ຄືບໍ່ເຫັນລົດມື້ນີ້? ມື້ນີ້ແບບວຽດໄປສົ່ງ. ອໍ ເພິ່ນມາສົ່ງ. ໂດຍ ເພິ່ນໄປເອົາໄກ່ຕີໄກ່ບໍ ວ່າແນວໃດ? ອໍ ເປັນວັນເສົາວັນທິດແຫຼະ ເພິ່ນມີການຕີໄກ່ ເພິ່ນກໍເລີຍຂັບລົດມາສົ່ງ. ໂດຍ ຕີໄກ່ນຳ. ພີ່ນ້ອງເອີຍເນາະ. ໂອ້ ໃຫ້ນ້ອງເພິ່ນຈຸຟືນຈຸບ້ານປ່າເນາະ. ໂດຍ ເພິ່ນມີເອື້ອຍໃຈດີ ພີ່ນ້ອງເອີຍເນາະ. ເພິ່ນກຳລັງເປີດສົມທົບຢູ່ເນາະນ້ອງເນາະ. ໂດຍ ເນາະ ໂອ້ຍ ດີໃຈນຳເດີ. ໂດຍ ດີໃຈ. ເອີຍ ເນາະ ລຸ້ນກັນເນາະວ່າຊິໄດ້ທີ່ໄດ້ດິນໝ່ອງໃດ ພີ່ນ້ອງເອີຍເນາະ. ໂດຍ ກະໃຫ້ ນີ້ແຫຼະເນາະ ເພິ່ນວ່າ ພີ່ນ້ອງເອີຍ ຟ້າຫຼັງຝົນຍ່ອມສົດໃສສະເໝີເນາະ. ຝົນນີ້ກະເປັນສິ່ງທີ່ຟື້ນຟູເນາະ ຟື້ນຟູສິ່ງແວດລ້ອມ ຟື້ນຟູສັດສາວາສິ່ງເນາະ ພືດຜົນໝາກໄມ້ເນາະ ທຸກສິ່ງໃນໂລກເນາະ ກະຖືວ່າຊ່ອຍຈຸນເຈືອ ຊ່ອຍໃຫ້ຄວາມຊຸ່ມເຢັນ ເຕີມເຕັມສານອາຫານ ວ່າຊັ້ນຊະ. ນ້ຳຄືປັດໄຈສຳຄັນວ່າຊັ້ນເນາະ ພີ່ນ້ອງເນາະ. ເອົ້າ ມື້ນີ້ກະພີ່ນ້ອງຕັດພາບມາພີ້ແຫຼະເນາະ ຄ່ອຍຄ່ຳຄືເກົ່າມື້ນີ້ພີ່ນ້ອງເອີຍເນາະ. ຢູ່ບ້ານສະກີພີນໃຫຍ່ເນາະ ບ້ານຂອງອີ່ຫຼ້ານ້ອງປັອບ ພີ່ນ້ອງເອີຍເນາະ ນ້ອງປັອບປີ້. ມື້ນີ້ກະມາສະແດງຄວາມດີໃຈພີ່ນ້ອງເອີຍເນາະ ມາຍິນດີກັບນ້ອງເພິ່ນວ່າຊັ້ນຊະເນາະ. ຫຼາຍຄູ່ຫຼາຍຄົນກະຄອມເມັນມາຫຼາຍໆ ພີ່ນ້ອງເນາະ ຫຼັງຈາກທາງບ່າວຈັນຖ່າຍທຳທາງຄອບຄົວຂອງນ້ອງຕະໂລະກັບນ້ອງບົວບານ ນ້ອງກະບານເນາະ ພີ່ນ້ອງເນາະ. ເພິ່ນກະຄອມເມັນມາວ່າ ໂອ້ຍ ມາຊ່ອຍທາງນ້ອງເພິ່ນອີກແຮງແດ່ເດີ ບ່າວຈັນຢ່າປະຢ່າຖິ້ມນ້ອງເພິ່ນໄດ໋ ວ່າຊັ້ນເນາະ. ກະຍິນດີເນາະ ມື້ນີ້ກະພີ່ນ້ອງເອີຍ ມາຍິນດີນຳນ້ອງເພິ່ນ ເພາະວ່າທາງທີມງານຂອງພວກເຮົາເນາະ ມີງົບສ່ວນໜຶ່ງພີ່ນ້ອງເອີຍ ກະເຊິ່ງຈາກທາງບ່າວບຸນບ້ານປ່າເພິ່ນບໍເນາະ ພີ່ນ້ອງເນາະ. ກະຖືວ່າມີການເປີດສົມທົບ ພີ່ນ້ອງເອີຍ ງົບໃນການຊື້ດິນເນາະ ຊື້ດິນຊື້ດອນເປັນທີ່ພັກອາໄສວ່າຊັ້ນຊະເນາະ ໃຫ້ທາງນ້ອງປັອບເພິ່ນເນາະ. ກະມີຢູ່ ໂອ້ ກ້ອນໃຫຍ່ໆ ເລີຍແຫຼະພີ່ນ້ອງເອີຍເນາະ ຈາກເອື້ອຍໃຈດີເພິ່ນວ່າຊັ້ນພີ່ນ້ອງເອີຍເນາະ. ກະ ໂອ້ ແຕ່ວ່າກະຍັງບໍ່ທົ່ງບໍ່ພໍດອກເນາະ ພີ່ນ້ອງເນາະ. ກະມີຫຼາຍຄູ່ຫຼາຍຄົນຢູ່ ເພິ່ນຄອມເມັນມາຢູ່ວ່າມັນ ເຫັນທາງບ່າວບຸນສາລະວັນເພິ່ນເນາະ ມາແຈ້ງວ່າມີຜູ້ຫຼັກຜູ້ໃຫຍ່ຢາກຊື້ທີ່ຊື້ດິນໃຫ້ຫັ້ນນະເນາະ ແຕ່ວ່າສຸດທ້າຍເພິ່ນກະຍົກເລີກວ່າຊັ້ນພີ່ນ້ອງເອີຍ. ໂອ້ຍເນາະ ບໍ່ຕ້ອງມາຫຼິ້ນຄອນເທັນກັນເດີວ່າຊັ້ນເນາະ ບໍ່ຕ້ອງມາໃຫ້ຄວາມຫວັງນ້ອງເພິ່ນວ່າຊັ້ນພີ່ນ້ອງເອີຍ. ອັນນີ້ກະຂຶ້ນຢູ່ກັບຜູ້ໃຫຍ່ເພິ່ນເນາະ ຜູ້ໃຈບຸນຜູ້ໃຈດີ ມັນກະເປັນສິດຂອງເພິ່ນພີ່ນ້ອງເອີຍເນາະ. ຖ້າເພິ່ນຊົດຊ່ວຍເຮົາກະເຮັດຕາມເນາະ ຖ້າເພິ່ນບໍ່ຊ່ວຍກະຕາມນັ້ນແຫຼະວ່າຊັ້ນຊະເນາະ. ເອົ້າ ໂຕນີ້ຄືຊິບໍ່ພາດພ້ຽນພີ່ນ້ອງເອີຍເນາະ ເພິ່ນເປັນຍອດສົມທົບເນາະ ງົບຊື້ທີ່ຊື້ດິນເນາະ ກະຈັກຊິພໍຫຼືບໍ່ພໍຈັ່ງໃດ ກະຈັກຊິເອົາໝ່ອງໃດແຈໃດ ກະຂຶ້ນຢູ່ກັບຄອບຄົວຂອງນ້ອງເພິ່ນອີກຕື່ມເນາະ. ຊິເອົາໝ່ອງເຮືອນເພິ່ນບໍ່ ຫຼືວ່າຊິຫຼັງບ້ານບໍ່ ກະ ເອົ້າ ສຸດແຕ່ທາງນ້ອງເພິ່ນເນາະ. ສ່ວນທາງຊ່ອງຂອງບ່າວຈັນຍັງບໍ່ທັນມີການສົມທົບໃດໆເດີພີ່ນ້ອງເອີຍເນາະ. ເອົ້າ ຢາກໃຫ້ທາງບ່າວຈັນເນາະ ມີບົດບາດກັບນ້ອງເພິ່ນກະຊ່ອຍມາເດີພີ່ນ້ອງເອີຍ. ທາງບ່າວຈັນກະໄດ້ແຕ່ຊ່ອຍເປັນກະບອກສຽງນີ້ແຫຼະພີ່ນ້ອງເອີຍເນາະ. ກະມື້ນີ້ກະບໍ່ມີຫຍັງເນາະ ມີແຕ່ມາດີໃຈວ່າຊັ້ນຊະ ມື້ນີ້ກະໄດ້. ໂອເຄພີ່ນ້ອງເອີຍເນາະ ວ່ານ້ອງເພິ່ນຄືວ່າຫາກະມາບໍ່ເນາະ ຕາກຝົນມາໄດ້ມື້ນີ້ກະໄດ້ພີ່ນ້ອງເອີຍເນາະ. ໂອ້ ພໍ້ເພິ່ນນີ້ຊ່ວງຄ່ຳເດີພີ່ນ້ອງເນາະ ມາຕອນເວັນຕອນວຽງນີ້ບໍ່ພໍ້ວ່າຊັ້ນເນາະ. ເນາະ ເຂົ້າເບິ່ງນ້ອງເພິ່ນວ່າເປັນຈັ່ງໃດມື້ນີ້ພີ່ນ້ອງເອີຍເນາະ. ໄປເບິ່ງໄປຊົມກັບຊ່ອງຂອງບ່າວຈັນເນາະ ໄປ. ໂອ້ ພີ່ນ້ອງເອີຍເນາະ ນ້ອງເພິ່ນກະກຳລັງຜ່າຟືນຜ່າດົວ ສຽງປົກປົກປັກຢູ່. ໂອ້ຍ ມາແຕ່ວຽກແຕ່ງານກະຍັງບໍ່ ຂໍໂທດຂໍອະໄພພີ່ນ້ອງເນາະ ແຕ່ວຽກແຕ່ງານກະຍັງບໍ່ພັກບໍ່ຢ່ອນເນາະ. ໂອ້ ມີເວລາພັກແຕ່ຕອນນອນເທົ່ານັ້ນແຫຼະ ອັນນີ້ພີ່ນ້ອງເອີຍເນາະ. ຝົນຍ້ອຍຝົນຕົກພີ່ນ້ອງເອີຍ ມື້ນີ້ກະໄດ້ເນາະ ຝົນກະໜ່ຳຫວັ່ນໄຫວລົງມາ ເຮັດໃຫ້ດິນຟ້າອາກາດມື້ນີ້ມືດຄຶ້ມໄປເບິດເນາະ. ຕອນນີ້ກະກຳລັງ 5 ໂມງໜ້ອຍໆເນາະ 4 ໂມງໜ້ອຍໆ 5 ໂມງ ກະມືດມົວພີ່ນ້ອງເອີຍ. ໂອ້ຍ ເນາະ ລຸ້ນກັນ ລຸ້ນກັນພີ່ນ້ອງເອີຍເນາະ ນ້ອງເພິ່ນຊິມີທີ່ມີດິນເປັນຂອງຕົວເອງໄດ້ງ່າຍດາຍສ່ຳໃດເນາະ ຊິພຽງຊິພໍໄວສ່ຳໃດ ຊິໄດ້ໝ່ອງນີ້ບໍ່ເນາະ ຫຼືວ່າຊິໄດ້ໝ່ອງອື່ນ ກະຕິດຕາມເບິ່ງເນາະ ນຳກັນອີກພີ່ນ້ອງເອີຍເນາະ. ກະຜູ້ໃດຢາກໃຫ້ນ້ອງເພິ່ນໄດ້ດິນເນາະ ກະຄອມເມັນເຊຍນ້ອງເພິ່ນເຂົ້າມານີ້ເດີ ເບິ່ງຊົມທາງທີມງານພວກເຮົານີ້ເດີ ເບິ່ງຊົມຊ່ອງຂອງບ່າວຈັນແດ່ພີ່ນ້ອງເອີຍເນາະ. ເອົາ ຕິດຕາມເບິ່ງເນາະ ວ່ານ້ອງເພິ່ນຊິໄດ້ບໍ່ໄດ້ຈັ່ງໃດ. ເອົາ ມື້ນີ້ເຂົ້າໄປຍິນດີນຳນ້ອງເພິ່ນເນາະ. ພີ່ນ້ອງເອີຍເນາະ ໂອ້ຍ ໃສນໍມື້ນີ້ເນາະ ຄືກີ້ນີ້ເຫັນພັນຟືນພັນດົວຕັບໆຢູ່ພີ່ນ້ອງເອີຍ. ຝົນຕົກເນາະ ຝົນຍ້ອຍ ຟືນດົວປຽກໄປຊີ້ກະຈຸຟືນຈຸໄຟຍາກແດ່ແຫຼະ ອັນນີ້ພີ່ນ້ອງເອີຍເນາະ. ໂອ້ຍ ເປັນຕາເມື່ອຍນຳລາວຢູ່ພີ່ນ້ອງເອີຍເນາະ ມາກະບໍ່ໄດ້ພັກບໍ່ໄດ້ຜ່ອນ ເລີກວຽກເລີກງານມາກະຍາວວຽກບ້ານອີກຕໍ່ພີ່ນ້ອງເອີຍເນາະ. ໂອ້ ແມ່ນນ້ອງເພິ່ນຢູ່ບໍ່ ຂີດກະຟືນກະໄຟຊວດໆຢູ່ທາງໃນພຸ້ນເນາະ. ແມ່ນຢູ່ເນາະ. ໂອ້ຍ ບໍ່ແມ່ນບໍ່. ເຮັດຈັ່ງໃດເນາະ. ເນາະ ມື້ນີ້ກະມາຫານ້ອງເພິ່ນອີກຄືເກົ່າຕອນຄ່ຳໆ ພີ່ນ້ອງເອີຍເນາະ. ມື້ລະເທື່ອເດີ ບ່າວຈັນຊິຂໍເຂົ້າມາຫາ. ໂດຍ ສະບາຍດີ ສະບາຍດີເນາະ. ໂອ້ຍ ລັກມາຕອນໃດອັນນີ້ເນາະ. ມາແຕ່ເຮັດວຽກນີ້ ຄືບໍ່ເຫັນລົດມື້ນີ້. ມື້ນີ້ແບບວຽດໄປສົ່ງ. ອໍ ເພິ່ນມາສົ່ງ. ໂດຍ ເພິ່ນໄປເອົາໄກ່ຕີໄກ່ບໍ ວ່າແນວໃດ. ອໍ ເປັນວັນເສົາວັນທິດແຫຼະ ເພິ່ນມີການຕີໄກ່ ເພິ່ນກໍເລີຍຂັບລົດມາສົ່ງ. ໂດຍ ເພິ່ນໄປຕີໄກ່ນຳ. ພີ່ນ້ອງເອີຍເນາະ. ໂອ້ ໃຫ້ນ້ອງເພິ່ນຈຸຟືນຈຸໄຟກ່ອນ ເອົາໃຊ້ສະມາທິກ່ອນເນາະ. ໃຊ້ຫຍັງເດ້ ອ້ອຍໄຟເນາະ. ເອົາຫຍັງອ້ອຍໄຟ? ເອົາຖົງຢາງ. ເນາະ ພີ່ນ້ອງເອີຍ ເອົາ ມາຍັງບໍ່ທັນໄດ້ແກ້ຊຸດແກ້ຫຍັງໄດ້ນີ້ເນາະ. ເອົາແບບອັນນີ້ເລີຍເນາະ. ເອົາ ຟັງສຽງແດ່. ກຳລັງຊິຈຸໄຟເຮັດຫຍັງ? ແກງໜໍ່ໄມ້. ແກງໜໍ່ໄມ້. ອໍ ເຂົ້າໜຶ້ງແຫຼະ. ຄືວ່າອັນນັ້ນນ້ຳມັນເບິດແລ້ວ. ໂອ້ ບໍ່ແມ່ນໄຟໄໝ້ໝໍ້ ມັນຊິແຊບຢູ່ບໍ່ເນາະ ພີ່ນ້ອງເອີຍເນາະ. ບໍ່ຮູ້ ເພາະວ່າແມ່ເປັນຄົນອຸ່ນບໍ ວ່າແນວໃດ. ເປັນຈັ່ງໃດມື້ນີ້ ເຮັດວຽກເຮັດງານເມື່ອຍ? ກະບໍ່ຄ່ອຍເມື່ອຍຫຼາຍປານໃດ. ຂາຍດີຢູ່ບໍ່? ແຕ່ຕອນເຊົ້າຫັ້ນດີຢູ່ ແຕ່ຕອນແລງແບບທ່ຽງໜ້ອຍໜຶ່ງບໍ່ຄ່ອຍດີຫຼາຍປານໃດ. ພີ່ນ້ອງເອີຍເນາະ ໃຄຢູ່ດອກ ມື້ວານນີ້ເພິ່ນພັກຜ່ອນເບິດມື້ຢູ່. ໂອ້ຍ ສ່ຳບໍ່ໄດ້ພັກຜ່ອນເດ້ເນາະ ມາກະເຮັດເຮືອນວຽກ ເຮືອນວຽກຫຍັງຕະຫຼອດເນາະ. ມື້ວານນີ້ ພັກແລ້ວ. ພັກແລ້ວ. ໂດຍ. ເອີຍເນາະ ພີ່ນ້ອງເນາະ. ເອົາ ມື້ນີ້ກະບໍ່ມີຫຍັງດອກເນາະ ພີ່ນ້ອງເນາະ ກະແຄ່ເຂົ້າມາຍິນດີນຳພີ່ນ້ອງເອີຍເນາະ ກັບນີ້ແຫຼະ ນ້ອງເພິ່ນພີ່ນ້ອງເອີຍເນາະ ເພາະວ່າມີທາງບ່າວບຸນບ້ານປ່າເນາະ. ໂດຍ. ເພິ່ນມີເອື້ອຍໃຈດີພີ່ນ້ອງເອີຍເນາະ ເພິ່ນກຳລັງເປີດສົມທົບຢູ່ເນາະນ້ອງເນາະ. ໂດຍ. ເນາະ ໂອ້ຍ ດີໃຈນຳເດີ. ໂດຍ ດີໃຈ. ເອີຍ ເນາະ ລຸ້ນກັນເນາະວ່າຊິໄດ້ທີ່ໄດ້ດິນໝ່ອງໃດພີ່ນ້ອງເອີຍ. ໂດຍ. ເນາະ ກະໃຫ້ນ້ອງເພິ່ນເລືອກໝ່ອງຢູ່ຫັ້ນແຫຼະເນາະ ຄືເພິ່ນເວົ້າຫັ້ນແຫຼະ ພີ່ນ້ອງເອີຍ ທາງສຸພະສິດເພິ່ນວ່າເນາະ ປຸກເຮືອນຕາມໃຈຜູ້ຢູ່ ປູກອູ່ຕາມໃຈຜູ້ນອນເນາະ. ຖ້ານ້ອງເພິ່ນມັກຢູ່ໝ່ອງໃດກະເລືອກເອົາ ຄືວ່າເຫັນທາງຊ່ອງຂອງບ່າວບຸນສາລະວັນເພິ່ນ ທາງແມ່ຕູ້ເຈົ້າຂອງດິນເພິ່ນ ເພິ່ນລົດໃຫ້ອີກຢູ່ວ່າຊັ້ນເນາະ. ໂດຍ. ຄືປະມານວ່າ 15 ລ້ານກໍໄດ້ລະວ່າພີ່ນ້ອງ ໂດຍ 20 ຄູນ 20 ເນາະ. ໂດຍ. ໂອ້ຍ ສະແດງວ່າຍັງຂາດບໍ່ຫຼາຍເດ້ຊະນີ້ພີ່ນ້ອງເອີຍ ໂດຍ ເນາະ. ດຸ້ນໆໆຊະເນາະ. ໂດຍ. ຖ້າເປັນໄປໄດ້ ທາງບ່າວຈັນຄິດວ່າ ຄຳວ່າຊື້ດິນນະພີ່ນ້ອງເນາະ ກະຢາກໃຫ້ໝ່ອງນີ້ແຫຼະ ເພາະວ່າໄຟມັນຢູ່ໃກ້ແລ້ວ. ໂດຍ. ເວລາດຶງຟືນດຶງໄຟລົງມັນຈັ່ງບໍ່ໄກ. ໂດຍ. ເນາະ ຖ້າວ່າເອົານອກທາງຫຼັງບ້ານຫຼັງຫຍັງໄປແລ້ວ ຢ້ານໄຟໄປບໍ່ຮອດເນາະ. ບ່ອນນີ້ ໄປຮອດຢູ່ບໍ່? ຮອດຢູ່ ບ່ອນນີ້ກໍມີຢູ່. ໂດຍ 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 ພີ່ນ້ອງເອີຍເນາະ. ໂດຍ. ທາງອ້າຍເພິ່ນມາຍົກເລີກແລ້ວເນາະ ອັນນ່າ ຜູ້ເກົ່າເພິ່ນນະເນາະ. ໂດຍ. ອໍ ເຫັນປ້າລຸງເພິ່ນຄອມເມັນມາແລ້ວພີ່ນ້ອງເອີຍເນາະ ວ່າ ໂອ້ຍ ຢ່າໄປຖ່າຍຄລິບຕົວະຕົ້ມນ້ອງເພິ່ນໄດ໋ ວ່າຊັ້ນພີ່ນ້ອງເອີຍເນາະ. ອັນນີ້ກະເປັນຜູ້ຫຼັກຜູ້ໃຫຍ່ເພິ່ນບອກມາເນາະ ທາງຊ່ອງຂອງບ່າວບຸນສາລະວັນ ອັນນັ້ນກະ ໂດຍ ເພິ່ນອາດຈະມີເຫດຜົນຂອງເພິ່ນ. ໂດຍ. ໃນເງື່ອນໄຂທີ່ມັນບໍ່ເຂົ້າກັນ ເພິ່ນກໍໄດ້ ອັນນ່າ ຊ່ອຍເຫຼືອເຈົ້າບໍ່ໄດ້ເນາະ ນ້ອງເນາະ. ໂດຍ ໂດຍ. ອ້າຍບໍ່ມີຫຍັງສົມທົບນຳໝູ່ ກໍມາໄດ້ຢູ່ຕິເນາະ? ໄດ້. ຮະ? ໂດຍ ໄດ້. ຍັນວ່າພີ່ນ້ອງເອີຍເນາະ. ໂດຍ. ເນາະ ມີແຕ່ມາໃຫ້ກຳລັງໃຈແລ້ວພີ່ນ້ອງເນາະ ດີໃຈນຳ. ໂດຍ ຂອບໃຈ. ເນາະ ດີໃຈນຳ ດີໃຈນຳ ລຸ້ນກັນຕໍ່ໄປ. ໂດຍ. ວ່ານ້ອງເພິ່ນຊິພິຊິດດິນເນາະ ໄດ້ບໍ່. ໂດຍ. ເນາະ ພໍ່ແມ່ໄປໃສ ອັນແມ່ໄປໃສຊັ້ນ? ຍັງບໍ່ຮູ້ ຫາກໍມາແຕ່ວຽກ. ມາແຕ່ວຽກແລ້ວກໍບໍ່ເຫັນໃຜເລີຍ. ໂດຍ. ຕາຍ ແມ່ກໍບໍ່ຄ່ອຍຢູ່ເຮືອນເນາະ ພີ່ນ້ອງເນາະ. ໂດຍ. ເພາະວ່າແມ່ເຮົາແບບເພິ່ນອາດຊິມາຢູ່ ແຕ່ແບບບໍ່ກ້າເຂົ້ານີ້ ເພາະວ່າອາຍກ້ອງ ເພາະວ່າເພິ່ນເວົ້າລາວບໍ່ຄ່ອຍໄດ້. ພີ່ນ້ອງເອີຍເນາະ ບໍ່ເປັນຫຍັງດອກ. ໂອ້ຍ ຕ້ອງຮຽນເຂົ້າໄດ໋ພີ່ນ້ອງເອີຍເນາະ ເພາະວ່າ ໂດຍ ທີມງານເຮົາຫຼາຍເນາະ ຕ້ອງໄດ້ມາຫາເຈົ້າຄູ່ມື້ອີກເນາະ. ຈັກມື້ເພິ່ນກໍໃຫ້ເຂົ້າກ້ອງຄືເກົ່າ. ໂດຍ. ເນາະ. ແລ້ວເພິ່ນເຂົ້າໄດ້ຢູ່ ມີແຕ່ສະບາຍດີ. ນັ້ນແຫຼະພີ່ນ້ອງເອີຍເນາະ ກະຄົນຂະຫຍັນ ຖືວ່າເປັນລາງວັນຄົນຂະຫຍັນແລ້ວກັນເນາະ. ໂດຍ. ເຫັນເຈົ້າຮັກຄອບຄົວ ຮັກນ້ອງນຸ່ງ ຮັກແມ່ເນາະ ໂດຍ ທຳງານໜັກແບບເພື່ອລ້ຽງຄອບຄົວເພິ່ນ. ໂດຍ. ເອື້ອຍເພິ່ນກໍໄດ້ເຫັນວ່າ ໂອ້ ເຄສນີ້ເນາະ ພີ່ນ້ອງເນາະ ໂດຍ ນ້ອງຜູ້ນີ້ ໂດຍ ໜ້າຊ່ວຍເຫຼືອວ່າຊັ້ນຊະເນາະ ເພິ່ນອາດຈະພິຈາລະນາເບິ່ງຄັກແລ້ວແຫຼະເນາະ. ໂດຍ. ກໍເລີຍຢາກມອບຂອງຂວັນແບບວ່າເປັນດິນເນາະ. ໂດຍ. ຢ່າງໜ້ອຍກໍມີໝ່ອງພັກແບບບໍ່ຕ້ອງກັງວົນເລື່ອງອົບພະຍົບໜີທາງອື່ນ. ໂດຍ. ເນາະ ຄຳວ່າໄດ້ພີ່ນ້ອງເອີຍ ຍອດສົມທົບຄົບອີ່ຫຍັງກະ ທາງພວກເຮົາກະຊິໄດ້ນັດທາງນາຍບ້ານຄັກແນ່ເນາະ. ໂດຍ. ມາຂຽນເປັນລາຍລັກອັກສອນ ໃບຊື້ຂາຍເນາະ. ໂດຍ. ດິນຕອນນີ້ ແຕ່ວ່າເພິ່ນຊື້ໃຫ້ນີ້ ບໍ່ມີສິດຂາຍເດີນ້ອງເດີ. ໂດຍ. ເນາະ. ໂດຍ. ຢູ່ກັນແບບຕະຫຼອດຊີບເນາະ ເບິດຊົ່ວເຈົ້າກະຊົ່ວລູກຊົ່ວຫຼານໄປເນາະ. ໂດຍ. ເພາະວ່າຊິຂຽນໃສ່ໃນຫັ້ນນະເນາະ ໂດຍ ວ່າບໍ່ມີສິດຂາຍ. ໂດຍ. ເນາະ ຢູ່ກິນທຳກິນແບບຊົ່ວອາຍຸຄົນຊົ່ວນັ້ນແຫຼະເນາະ. ໂດຍ. ເຖິງເຈົ້າກໍຄືຊິບໍ່ຂາຍດອກຕິ? ກະບໍ່ຄິດວ່າຊິຍ້າຍໄປໃສ ນອກຈາກຢູ່ນີ້. ຄືຊິປັກຫຼັກຢູ່ນີ້ເນາະ. ໂດຍ. ເພາະວ່າຄັນແບບເຮົາບໍ່ຢາກຢູ່ນີ້ ເຮົາຄືຊິຍ້າຍແລ້ວຕອນພໍ່ເຮົາເສຍ. ເພາະວ່າທາງຍາດຕິພີ່ນ້ອງກໍໃຫ້ເມືອຢູ່ນຳເພິ່ນຢູ່ພຸ້ນ. ແຕ່ເພາະວ່າເຂົາຄຣິສຕຽນ ເຫັນວ່າຢູ່ນີ້ກໍສຳບາຍແລ້ວ ເພາະວ່າມີດິນ ເຖິງຊິໄດ້ແຕ່ຕອນດຽວກໍເປັນດິນຂອງເຮົາເອງ. ແຕ່ຖ້າແບບເຮົາເມືອແບບຢູ່ນຳຍາດຕິພີ່ນ້ອງກໍດິນເຂົາ ເຮົາຢາກເຮັດກໍຖືວ່າເຮັດໄດ້. ແຕ່ຖ້າມື້ໃດມື້ໜຶ່ງແບບເພິ່ນແບບມີລູກຈັ່ງຊີ້ນຳນະ ເພິ່ນກໍຊິປັນໃຫ້ລູກ ເພິ່ນເນາະ. ໂດຍ. ພີ່ນ້ອງເອີຍ ນ້ອງເພິ່ນ ອັນນີ້ກໍສຽງຈາກນ້ອງເພິ່ນເນາະ ວ່າ ໂດຍ ຍັງຢືນຢັນວ່າຄືຊິບໍ່ໄປໃສແຫຼະວ່າຊັ້ນເນາະ. ໂດຍ. ເຖິງແມ່ນວ່າພີ່ນ້ອງເອີຍເນາະ ນ້ອງເພິ່ນຕອນນີ້ເນາະ ຍັງບໍ່ທັນມີຄອບຄົວ. ໂດຍ. ສັກມື້ສັກວັນນ້ອງເພິ່ນກໍຕ້ອງມີຜົວມີຄອບຄົວເນາະ. ໂດຍ. ເຖິງຊິມີແບບເອົາຜົວຈັ່ງຊີ້ກະ ຄັນຊິຍ້າຍກະມີແຕ່ຂ້ອຍແຫຼະ ແຕ່ວ່າແມ່ຂ້ອຍກັບນ້ອງຂ້ອຍກະຊິຢູ່ນີ້ຕະຫຼອດ ບໍ່ໄດ້ໄປໃສ. ແມ່ນໆ ພີ່ນ້ອງເອີຍເນາະ ເພາະວ່າທາງຊຸມເຈົ້ານີ້ ຊົນເຜົ່າຊຸມເຈົ້ານີ້ ຜູ້ຍິງນີ້ຊິໄປຢູ່ນຳຜົວເນາະ ໂດຍ ສ່ວນຫຼາຍເນາະ. ແຕ່ຖ້າແບບ ຜົວແບບມາສູ້ເຮົາຈັ່ງຊີ້ນະ ກໍຖືວ່າຢູ່ເຮືອນເຮົາເອງ ຢູ່ໄດ້ຄືກັນເນາະ. ໄດ້. ໂອ້ ແບບນັ້ນກໍໄດ້ຄືກັນ. ໂດຍ ຂຶ້ນຢູ່ກັບຄວາມສະໝັກໃຈຂອງທັງສອງຝ່າຍເນາະ. ໂດຍ. ທັງຝ່າຍຍິງຝ່າຍຊາຍເວົ້າຖືກກັນແລ້ວກໍຈັ່ງ ຖ້າຜົວທາງນັ້ນເພິ່ນສະດວກມາຢູ່ພີ້ກໍມາເນາະ. ໂດຍ. ເອົາ ແຕ່ວ່າຂັ້ນຕອນແລກກໍຕ້ອງເບິ່ງລຸ້ນກັນກ່ອນເນາະ ຍັງຊິຂາດຫຼາຍຢູ່ເດ້ນີ້ພີ່ນ້ອງເອີຍ. ຮູ້ສຶກວ່າຍັງຂາດຢູ່ ຄຳວ່າເພິ່ນຂາຍໃຫ້ 15 ກໍຍັງອີກຫ້າເນາະ. ໂດຍ. ກະເອົາ ໝໍ້ເຈາະເຂົ້າມາແລ້ວຊະພີ່ນ້ອງເອີຍເນາະ. ໂດຍ. ອາດຈະບໍ່ແມ່ນລົດລາງເນາະ. ໂດຍ. ແຕ່ກະນີ້ກໍຖືວ່າສຳຄັນເດ້ນ້ອງເອີຍ. ໂດຍ ສຳຄັນ ເນາະ ດິນ ໂດຍ ດອນນີ້ພີ່ນ້ອງເອີຍ ສຳຄັນເລີຍແຫຼະ ເພາະວ່າມັນເປັນກຳມະສິດຂອງຊຸມເຈົ້າບາດນີ້. ໂດຍ. ເນາະ ແນະນຳເດີ ຄຳວ່າເອົານີ້ ເອົາໝ່ອງນີ້ແຫຼະ ຄືເກົ່ານີ້ແຫຼະເນາະ. ໂດຍ. ໃກ້ຜູ້ຄົນ ໃກ້ຊຸມຊົນ ແລ້ວກະມັນເປັນໝ່ອງທີ່ເຈົ້າອັນດາຄຸ້ນເຄີຍຢູ່ແລ້ວເນາະ. ໂດຍ. ດີໆໆ ພີ່ນ້ອງເອີຍເນາະ. ເອົ້າ ຊິເຮັດຫຍັງ ເຮັດໃຫ້ເບິ່ງແດ່. ວ່າຊິແກງໜໍ່ໄມ້ ແຕ່ຍັງບໍ່ທັນໄດ້ເອົາຜັກເອົາຫຍັງ. ຕ້ອງຕຽມອຸປະກອນກ່ອນ. ໂດຍ. ຝົນກໍມາຊ້ຳມື້ນີ້ເນາະ. ໂດຍ. ອາກາດດີເດ້ພີ່ນ້ອງເອີຍເນາະ ກາງຄ່ຳ ໂດຍ ກາງຄືນ. ມີງານບຸນຢູ່ເດ້ເນາະ ແມ່ນບໍ່? ໂດຍ ບຸນບັ້ງໄຟ ມີຢູ່. ໄປບໍ່? ໄປບໍ່? ຍັງບໍ່ຮູ້ ຄັນໝູ່ໄປຮັບກໍໄປ. ຕ້ອງຂຶ້ນຢູ່ກັບໝູ່. ໂດຍ. ຄົນບ້ານດຽວກັນ ເພາະວ່າລົດຕົວເອງບໍ່ມີ. ໂດຍ. ເນາະ ພີ່ນ້ອງ ຢູ່ມາຍັງບໍ່ເຄີຍມີເລີຍບໍ່ ຫຼືວ່າມັນເພມັນຫຍັງໄປແລ້ວລົດນີ້? ບໍ່ເຄີຍມີ ຍັງບໍ່ເຄີຍໄດ້ມີລົດເປັນຂອງຕົວເອງເທື່ອ. ເອົ້າ ລົດພໍ່ແມ່ແຕ່ກີ້ກໍບໍ່ມີບໍ່? ລົດພໍ່ເຮົາມີຢູ່ ແຕ່ວ່າເປັນລົດຄັນເກົ່າແຮງ ລົດແຕ່ສະໄໝແຕ່ກີ້ ແຕ່ແບບວ່າຊ່ວງນັ້ນແບບເຮົາບໍ່ຄ່ອຍໄດ້ເອົາໄປແດ່ ກະແບບເຮົາຍັງບໍ່ທັນໄດ້ຮູ້ຂັບແດ່ ກະແບບມັນດົນແລ້ວ ແບບມັນກະເພຫຼາຍ ເພໄປແລ້ວເນາະ. ໂດຍ. ຊຸດໂຊມໄປໜັກແລ້ວ ຂີ່ບໍ່ໄດ້ແລ້ວ. ໂດຍ. ເປັນເສດເຫຼັກແລ້ວປັດຈຸບັນ. ໂດຍ. ຈາກນັ້ນມາກໍບໍ່ໄດ້ມີເລີຍເນາະ. ໂດຍ. ຂີ່ອາໄສແຕ່ນຳໝູ່ຕະຫຼອດ. ໂດຍ. ອັນນີ້ກໍເປັນອີກໜຶ່ງຄວາມຝັນອັນນັ້ນພີ່ນ້ອງເອີຍເນາະ. ໂດຍ. ຢາກມີລົດ ນ້ອງເພິ່ນບອກແລ້ວແຕ່ມື້ວານນີ້ເນາະ. ໂດຍ. ກະລຸ້ນຄືເວົ້າຫັ້ນແຫຼະພີ່ນ້ອງເອີຍ ເກົ້າອົດເກົ້າຍືນເດີນ້ອງເດີ. ໂດຍ. ເນາະ ສູ້ສັກມື້ ເຈົ້າອາດຈະມີຄືເວົ້າຫັ້ນແຫຼະເນາະ. ໂດຍ. ແຕ່ວ່ານີ້ກໍ ໂອ້ ຟ້າອາດເປີດເດ້ນີ້ພີ່ນ້ອງເອີຍ. ໂດຍ. ເນາະ ມີຊ່ອງທາງທີ່ຈະມີດິນມີດອນເລີຍເນາະ. ໂດຍ. ພີ່ນ້ອງ ມີແຕ່ວ່າປ້າລຸງເພິ່ນຄອມເມັນເນາະ ວ່າໃຫ້ບ່າວຈັນເຂົ້າໄປຫານ້ອງເພິ່ນເລື້ອຍໆແດ່ເດີວ່າຊັ້ນ. ໂດຍ. ມື້ລະເທື່ອເດີພີ່ນ້ອງເນາະ. ໂດຍ. ບ່າວຈັນກໍມີງານທາງອື່ນນຳແດ່ ຢູ່ແຖວ ໂດຍ ບ້ານສະທຶມພີ່ນ້ອງເອີຍ ກຳລັງຊິສ້າງບ້ານໃຫ້ນ້ອງ ອັນ ນ້ອງຕະໂລະເພິ່ນເນາະ. ໂດຍ. ທາງນັ້ນກໍດຽວຊິບົນມາຫານ້ອງເພິ່ນມື້ລະເທື່ອແລ້ວກັນ ພໍບໍ່ໃຫ້ລືມເນາະ. ໂດຍ. ຢາກໃຫ້ເຂົ້າມາເລື້ອຍກໍຊ່ວຍເຫຼືອຜ່ານມາເດີພີ່ນ້ອງເດີເນາະ. ບ່າວຈັນກໍອາຍນ້ອງເພິ່ນຄືກັນເນາະ ຊິມາຄູ່ມື້ບໍ່ມີຫຍັງອັນມາສົມທົບນີ້ ໂອ້ ບໍ່ກ້າເຂົ້າແລ້ວເນາະ. ບໍ່ເປັນຫຍັງ. ເນາະ ເອົາຫຼາຍຄົນຢູ່ພີ່ນ້ອງເອີຍເນາະ. ນີ້ກໍຈັບບັດຄິວໄດ້ຄິວທີສີ່ພຸ້ນເນາະ. ເນາະ ໂອ້ ເພື່ອຊິເຂົ້າຮອດໂຕເພິ່ນໄດ້ນີ້ ບໍ່ແມ່ນທຳມະດາເດ້ພີ່ນ້ອງເອີຍ. ຕ້ອງໄດ້ຈັບບັດຄິວໃຫ້ກວ່າໄປໂຮງໝໍເນາະ. ເອົາຊັ້ນເນາະ ບໍ່ເວົ້າຫຼາຍມື້ນີ້. ໂດຍ. ເນາະ ມີແຕ່ຊິຂໍໂຕກ່ອນ. ໂດຍ. ຂອບໃຈເດີ ຂໍໃຫ້ເດີນທາງປອດໄພ ຂໍໃຫ້ເຮັດຫຍັງຈັບຫຍັງກໍຂໍໃຫ້ເປັນເງິນເປັນທອງ ຂໍໃຫ້ສົມຄວາມປາດຖະໜາ ຂໍໃຫ້ຢູ່ດີມີແຮງ ຂໍໃຫ້ພະເຈົ້າອວຍພອນ. ເອົາສຽງຄືຊິແຫບໆມື້ນີ້ ບໍ່ສະບາຍວ່າຊັ້ນເນາະ. ບໍ່ ເຈັບຄໍ ເພາະວ່າເວົ້າຫຼາຍມື້ນີ້. ໂອ້ ເວົ້າຫຼາຍແລ້ວມື້ນີ້. ໂດຍ. ເອີ້ນລູກຄ້ານຳ. ໂດຍ. ໄປນີ້ເພິ່ນໃຫ້ເອີ້ນບໍ່ ລູກຄ້າເອີ້ນບໍ່? ບໍ່ ລູກຄ້າເຂົ້າມາແບບເວົ້າລົມນຳລູກຄ້າຈັ່ງຊີ້ນະ. ແລ້ວກໍເອົາຫຍັງບໍ່? ໂດຍ. ເພິ່ນຊື້ເຄື່ອງແບບເຮົາແບບແນະນຳໃຫ້ເພິ່ນ ເພິ່ນບອກໃຫ້ແນະນຳກໍແນະນຳໄປ. ເນາະ ອັນໂຕນີ້ບໍ່ເນາະ? ໂດຍ. ສ່ວນຫຼາຍມັນເປັນເຄື່ອງຂອງທີ່ອັນວ່າອີ່ຫຍັງເກາະ ປຸກສ້າງເນາະ ຂອງເຈົ້າເນາະ. ໂດຍ. ປຸກສ້າງນະມັນກໍງ່າຍຢູ່ ເຮົາບໍ່ຕ້ອງເສຍ. ໂດຍ. ເພິ່ນຕ້ອງການຢູ່ແລ້ວ ເພິ່ນຈຶ່ງເຂົ້າມາເນາະ. ໂດຍ. ເພິ່ນຊິຖາມເຮົາເອງດອກວ່າ ໂດຍ ມີນີ້ບໍ່? ໂດຍ. ເນາະ ຍັງຊິໄດ້ໄປໃຊ້ບໍລິການນ້ອງເພິ່ນຢູ່ ເພາະວ່າບ່າວຈັນອາດຈະໄປຊື້ພວກອັນຕະປູເນາະ ແລ້ວກະ ໂດຍ ພວກສີ ໂດຍ ເນາະ ສີທາບານປະຕູ ແລ້ວກະອັນນັ້ນພວກບານພັບ. ໂດຍ. ຍັງຊິໄດ້ໄປໃຊ້ຢູ່ເນາະ. ດຽວຊິໄປຖ່າຍທຳໝ່ອງເຈົ້າເຮັດວຽກກໍໄດ້ບໍ່? ໂດຍ ໄດ້. ເນາະ. ໂດຍ. ເພາະວ່າມັນກະ ເຮົາໄປຊື້ເດ້ເນາະ. ໂດຍ. ດຽວເຈີກັນຢູ່ຮ້ານທີ່ນ້ອງເພິ່ນເຮັດວຽກແລ້ວກັນ ພີ່ນ້ອງເອີຍເນາະ. ໂດຍ. ອາດຈະພຸ້ນແຫຼະ ຂຶ້ນມາລອບໜ້າພຸ້ນແຫຼະ. ໂດຍ. ລອບນີ້ຄືຊິຍັງຢູ່. ໂດຍ. ເນາະ. ອາດຈະຍັງ. ບໍ່ອອກງ່າຍຕິເນາະ. ໂດຍ. ເອົາ ເຮັດວຽກຢູ່ໃສທີ່ມັນສະບາຍໃຈ ແລ້ວກະ ເຮັດດົນໆ ແບບເຮົາຮູ້ເບິດ ແບບດີ ແບບມັນເປັນຄືກັບແບບເຮືອນເຮົາເອງຈັ່ງຊີ້ນະ ແບບເຮົາຮູ້ເບິດເດ້. ເຮົາຮູ້ ເຮົາຊິນເຄີຍກັບເພິ່ນ ແລ້ວກໍ ໂດຍ ເປັນກັນເອງເນາະ. ໂດຍ. ມັນກໍບໍ່ກົດດັນເຮົາເນາະ. ໂດຍ ບໍ່ອຶດອັດໃຈຫຼາຍປານໃດ. ໄດ້ ພີ່ນ້ອງເອີຍເນາະ. ໂດຍ ເອົາເນາະ ດີໃຈນຳມື້ນີ້. ໂດຍ. ດີໃຈສ່ຳໃດ? ດີໃຈແຮງບໍ່? ດີໃຈແຮງ. ເອີຍ ເນາະ ເອົາ ພີ່ນ້ອງເອີຍເນາະ ຍັງບໍ່ເຖິງຝັນ ຍັງບໍ່ພໍ ໂດຍ ງົບຍັງບໍ່ຄົບເນາະ. ໂດຍ. ພຸ້ນແຫຼະ ຖ້າຮອດມື້ໄດ້ຈັບໃບຊື້ຂາຍສາກ່ອນ ຈັ່ງດີໃຈກວ່ານີ້ເນາະ. ໂດຍ. ເອົ້າ ມື້ນີ້ໄປແລ້ວ. ໂດຍ. ຂອບໃຈ ສະບາຍດີ ສະບາຍດີ. ໂອ້ຍ ພີ່ນ້ອງເອີຍເນາະ. ໂດຍ. ໄປ ພີ່ນ້ອງເນາະ ເດີນທາງກັບກ່ອນ ຝົນກໍມາ ຟ້າກໍຮົ່ວມື້ນີ້. ໂອ້ຍເນາະ ເຫັນບໍ່ ສຽງເພິ່ນອັນຈັບເມື່ອກີ້ນີ້ໃນຄລິບ ເພິ່ນຄືວ່າຫຼຸດບໍ່ໃນນີ້? ຫຼຸດເລີຍ. ໂອ້ຍ ພີ່ນ້ອງເອີຍເນາະ ບໍ່ໄດ້ມີອີ່ຫຍັງຕອກໄວ້ບໍ່ຊັ້ນນີ້? ບໍ່ມີ. ມີແຕ່ທາງເບົາຕູນຊື້ຕະປູມາໃຫ້ ແຕ່ແບບບໍ່ໄດ້ຕອກ. ເອົາ ຕອກບໍ່ໄດ້ດອກ ມັນຄຸເບິດແຫຼະເນາະ. ໂດຍ. ຕ້ອງໄດ້ຊື້ໃໝ່ ຄຳວ່າຕອກກໍໄດ້. ໂດຍ. ບໍ່ພ້າວເຮັດກະຢ່າ ບາງເທື່ອອາດໄດ້ດິນໄດ້ດອນນະ ຈັ່ງວ່າເພິ່ນໃຫ້ຮື້ຢູ່ບໍ່ຈັກແດ່ນີ້ເນາະ. ໂດຍ. ເອົາ ພີ່ນ້ອງເອີຍເນາະ ໄປແລ້ວ ໄປແລ້ວ ບາຍບາຍ ບາຍບາຍເນາະ. ໂອເຄ ອ່ະເນາະ ໂອເຄ ພີ່ນ້ອງເອີຍເນາະ ກະນີ້ກະບໍ່ມີຫຍັງເນາະ ມື້ນີ້ມາດີອົກດີໃຈນຳນ້ອງເພິ່ນ ວ່າຊັ້ນຊະ. ກະລຸ້ນກັນເນາະ ພີ່ນ້ອງເນາະ ວ່າຊິພິຊິດດິນດອນຕອນຫຍ້າໄດ້ບໍ່ເນາະ ພີ່ນ້ອງເອີຍເນາະ. ກະຕິດຕາມເດີພີ່ນ້ອງເດີເນາະ ທາງບ່າວຈັນຍັງບໍ່ທັນມີອີ່ຫຍັງສົມທົບເນາະ ມີແຕ່ມາຖ່າຍມາທຳໃຫ້ເບິ່ງຊື່ໆ ພີ່ນ້ອງເອີຍເນາະ. ກະ ໂອ້ ດິນງາມເດ້ເນາະ ໄດ້ໝ່ອງນີ້ກະດີເດ້ພີ່ນ້ອງເອີຍເນາະ. ທາງເຈົ້າຂອງດິນເພິ່ນກະໃຈດີພີ່ນ້ອງເອີຍ ໃຫ້ບໍ່ໄດ້ຕໍ່ກະຫຼຸດໃຫ້ເລີຍພີ່ນ້ອງເອີຍເນາະ ເພິ່ນກະໄດ້. ໂອ້ ຄັກຫຼາຍ ຄັກຫຼາຍພີ່ນ້ອງເອີຍ. ເອົ້າ ຈັ່ງໃດກະຂໍຂອບພະຄຸນທາງເອື້ອຍໃຈດີ ໂດຍ ຫຼືວ່າທາງຜູ້ຫຼັກຜູ້ໃຫຍ່ໃຈດີທັງຫຼາຍເນາະ ທີ່ຕິດຕາມເຄສນີ້ເປັນພິເສດ. ກະ ໂດຍ ຖືວ່ານ້ອງປັອບປີ້ກຳລັງຊິມີ ໂດຍ ດິນເປັນຂອງຕົວເອງແລ້ວພີ່ນ້ອງເອີຍ ປັດຈຸບັນເນາະ ໂດຍ ກັບທີມງານສາຍບຸນຂອງພວກເຮົາ. ສະບາຍດີ. ໂອ້ ກຳລັງຊິເຮັດຫຍັງນີ້? ສາທຸບຸນນຳຫຼາຍໆ. ມື້ນີ້ທາງບ່າວຈັນຂໍເດີນໂຕ ໜໍ່ໄມ້ ໄປກ່ອນ ພໍ້ກັນໃໝ່ຄລິບໜ້າພີ່ນ້ອງ. ສະບາຍດີເດີເນາະ. ໂທ້.